ອງປະຊຸມຄົບຄະນະບໍລິຫານງານພັກກະຊວງປ້ອງກັນຄວາມສະຫງົບ ຄັ້ງທີ 9 ສະໄໝທີ 5 ໄດ້ຈັດຂຶ້ນໃນວັນທີ 19 ມິຖຸນາ 2025 ເປັນປະທານໂດຍສະຫາຍພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີບັນດາຮອງເລຂາຄະນະພັກ, ຄະນະປະຈຳພັກກະຊວງ, ຄະນະບໍລິຫານງານພັກກະຊວງ ແລະ ຫົວໜ້າກົມກອງເຂົ້າຮ່ວມ. ກອງປະຊຸມໄດ້ພ້ອມກັນຄົ້ນຄວ້າປຶກສາຫາລືຕໍ່ວຽກງານທີ່ສຳຄັນ ຄື ກອງປະຊຸມໄດ້ຮັບຟັງການສະຫຼຸບຕີລາຄາການນຳພາຊີ້ນຳວຽກງານປ້ອງກັນຄວາມສະຫງົບ ປະຈຳ 6 ເດືອນຕົ້ນປີ 2025 ແລະ ວາງທິດທາງແຜນການວຽກງານຈຸດສຸມໃນຕໍ່ໜ້າ. ການລາຍງານກະກຽມຄວາມພ້ອມການດຳເນີນກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກກະຊວງ, ການລາຍງານວຽກງານຮັບປະກັນໃຫ້ແກ່ການສະເຫຼີມສະຫຼອງ 3 ວັນປະຫວັດສາດ, ລວມທັງວຽກງານປ້ອງກັນງານມະຫະກຳກິລາຄັ້ງທີ 12 ທີ່ນະຄອນຫຼວງວຽງຈັນ, ການລາຍງານຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ ແລະ ການຈັດຕັ້ງປະຕິບັດໂຄງການສ້າງຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວ. ໃນໂອກາດນີ້, ສະຫາຍພົນເອກ ວິໄລ ຫຼ້າຄຳຟອງ ໄດ້ກ່າວວ່າ, ຈາກຜົນງານ ແລະ ໄຊຊະນະດັ່ງກ່າວນັ້ນ, ກໍຍ້ອນມີຄະນະບໍລິຫານງານພັກກະຊວງ, ກໍຄືຄະນະພັກແຕ່ລະຂັ້ນ ໄດ້ຕັ້ງໜ້າເຂົ້າໃນການນຳພາຊີ້ນຳ, ຈັດຕັ້ງປະຕິບັດ, ແກ້ໄຂວຽກງານດ້ານຕ່າງໆຢ່າງໃກ້ຊິດ, ແທດເຖິງ, ເປັນປະຈຳ ແລະ ມີຜົນສຳເລັດ. ບວກກັບຄວາມບຸກບືນປະກອບສ່ວນຢ່າງແຂງແຮງຂອງນາຍ ແລະ ພົນຕຳຫຼວດ ຢູ່ບັນດາກົມກອງອ້ອມຂ້າງກະຊວງ ແລະ ບັນດາກົມກອງທ້ອງຖິ່ນທີ່ຕັ້ງໜ້າຜ່ານຜ່າທຸກອຸປະສັກຄວາມຫຍຸ້ງຍາກ, ປະຕິບັດໜ້າທີ່ການເມືອງທີ່ພັກລັດ ແລະ ການຈັດຕັ້ງມອບໝາຍໃຫ້.